ຕອນນີ້ການກວາດລ້າງແກ້ງຄໍເຊັນເຕີຂອງ ສປປ ລາວ ກຳລັງດຸເດືອດ ແລະ ເປັນທີ່ຈັບຕາຂອງສັງຄົມຢ່າງໃກ້ຊິດ. ການເຂົ້າກວາດລ້າງຄັ້ງລ່າສຸດຂອງເຈົ້າໜ້າທີ່ ສາມາດຄວບຄຸມຕົວຄົນຕ່າງປະເທດໄດ້ຈຳນວນ 600 ກວ່າຄົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການປາບປາມແກ້ງສະແກມເມີ, ເຊິ່ງວ່າຊ່ວງນີ້ຫຼາຍຄົນອາດຈະໄດ້ເຫັນພາບທີ່ຖືກເຜີຍແຜ່ໃນໂຊຊຽວຂອງລາວ, ກໍຄືເປັນຂະບວນການໃຫຍ່ທີ່ເຈົ້າໜ້າທີ່ສາມາດທີ່ຈະເຂົ້າໄປຄວບຄຸມໄດ້. ຄືຕອນນີ້ເນາະ ການກວາດລ້າງນີ້ມັນດຸເດືອດເນາະ, ດຸເດືອດ ແລະ ກໍເປັນທີ່ຈັບຕາຂອງສັງຄົມຫຼາຍເນາະ, ເຊິ່ງວ່າຫຼາຍຄົນກໍຕິດຕາມຂ່າວນີ້ຢ່າງໃກ້ຊິດ ແລະ ກະການເຂົ້າກວາດລ້າງຄັ້ງລ່າສຸດທີ່ແຂວງສະຫວັນນະເຂດ ທີ່ວ່າເຈົ້າໜ້າທີ່ເພິ່ນເຂົ້າຈັບກຸມ ກໍຄືສາມາດຄວບຄຸມຕົວຊາວຕ່າງຊາດທີ່ມາເຄື່ອນໄຫວຜິດກົດໝາຍໃນບ້ານເຮົາໄດ້ປະມານ 600 ກວ່າຄົນ, ເຊິ່ງສ່ວນໃຫຍ່ກໍຈະເປັນຊາວຈີນເນາະ. ເຊິ່ງເຮົາຈະເປີດພາບຂ່າວທີ່ໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News ເຊິ່ງວ່າເພິ່ນໄດ້ເອົາລົງເອົາໄວ້ໃຫ້ທ່ານຜູ້ຊົມໄດ້ເບິ່ງລາຍລະອຽດນຳກັນ. ເຈົ້າໜ້າທີ່ຕຳຫຼວດມ້າງແກ້ງຄໍເຊັນເຕີຢູ່ສະຫວັນນະເຂດ ກັກຕົວໄດ້ 600 ກວ່າຄົນ ພ້ອມນຳຕົວມາສອບສວນຢູ່ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 6 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ສົມທົບກັບເຈົ້າໜ້າທີ່ກອງບັນຊາການ ປກສ ແຂວງສະຫວັນນະເຂດ ເຂົ້າມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼື ຄໍເຊັນເຕີ ຢູ່ແຂວງສະຫວັນນະເຂດ ສາມາດຈັບຕົວໄດ້ 605 ຄົນ, ຍິງ 81 ຄົນ, ມີແປດສັນຊາດ ຄື ສັນຊາດຈີນ, ໄທ, ກຳປູເຈຍ, ມຽນມາ, ຫວຽດນາມ, ໄຕ້ຫວັນ, ມາເລເຊຍ ແລະ ເກົາຫຼີໃຕ້, ພ້ອມຍຶດຂອງກາງໄດ້ຫຼາຍລາຍການ. ຈາກນັ້ນກໍໄດ້ນຳຕົວເປົ້າໝາຍທັງໝົດເດີນທາງເຂົ້າມານະຄອນຫຼວງວຽງຈັນ ໃນເວລາ 19 ໂມງ 30 ຂອງວັນທີ 7 ພຶດສະພາ 2026 ນຳພາໂດຍ ພັນເອກ ພູມສະຫວັດ ວໍລະລາດ ຮອງຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກໍໄດ້ນຳຕົວກຸ່ມແກ້ງດັ່ງກ່າວເຂົ້າກັກຕົວຢູ່ທີ່ສູນປິ່ນປົວ ແລະ ຟື້ນຟູຜູ້ຕິດຢາເສບຕິດ ກະຊວງປ້ອງກັນຄວາມສະຫງົບ ເພື່ອດຳເນີນການສືບສວນສອບສວນຕາມກົດໝາຍ. ແລະ ທີ່ຜ່ານໄປກໍຄືພາບຂ່າວເນາະ, ກໍຄືຂອບໃຈແຟນເພຈຄວາມສະຫງົບ ເຊິ່ງວ່າເປັນແຟນເພຈຂອງເຈົ້າໜ້າທີ່. ອັນນີ້ຖືວ່າເປັນຜົນງານຊິ້ນໂບແດງຂອງເຈົ້າໜ້າທີ່ຕຳຫຼວດເນາະ, ເຊິ່ງວ່າເປັນການກວາດລ້າງຄັ້ງໃຫຍ່ ໜ້າຈະໃຫຍ່ທີ່ສຸດເທົ່າທີ່ເຄີຍປາບມາສຳລັບສະແກມເມີ ໂດຍສະເພາະຊາວຕ່າງຊາດ. ເຊິ່ງວ່າກ່ອນໜ້ານີ້ເນາະ ເຈົ້າໜ້າທີ່ກໍຄວບຄຸມຕົວຊາວຕ່າງຊາດໄດ້ຄືກັນຢູ່ທີ່ແຂວງຫົວພັນເນາະ, ກໍຄືໄດ້ປະມານ 200 ປາຍຄົນ. ແຕ່ກໍຖືວ່າເປັນຂະບວນການໃຫຍ່ ແຕ່ຍັງບໍ່ໃຫຍ່ສ່ຳຢູ່ສະຫວັນນະເຂດ. ສະຫວັນນະເຂດນີ້ໜ້າຈະໃຫຍ່ທີ່ສຸດ ຄືການກວາດລ້າງໃນສາມຫຼ່ຽມທອງຄຳ ກ່ອນໜ້ານີ້ກໍຄືໄດ້ຫຼາຍຢູ່ ແຕ່ວ່າບໍ່ເທົ່າຢູ່ແຂວງສະຫວັນນະເຂດບ່ອນດຽວ ກໍຄື 600 ກວ່າຄົນ. ຄືຕອນນີ້ແກ້ງສະແກມເມີມັນອອກຈາກສາມຫຼ່ຽມທອງຄຳເນາະ, ອອກຈາກສາມຫຼ່ຽມທອງຄຳ ແລ້ວກໍກະຈາຍໄປຕາມຫົວເມືອງຕ່າງໆ ກໍຄືນີ້ແຫຼະ ເມື່ອກ່ອນຈັບໄດ້ຢູ່ຫົວພັນ ຕໍ່ມາຈັບໄດ້ຢູ່ສະຫວັນນະເຂດ ແລະ ຕໍ່ໄປກໍບໍ່ຮູ້ຊິຈັບໄດ້ຢູ່ໃສ. ສ່ວນໃຫຍ່ກໍຈະມັກເຊົ່າອາພາດເມັນ ຫຼືວ່າໂຮງແຮມ ຫຼືວ່າຕັ້ງຕາມຕຶກຫ້າງຕ່າງໆເນາະ ທີ່ຫຼາຍຄົນອາດຈະໄດ້ເຫັນຕາມຂ່າວເນາະ, ກໍຄືໄປເຊົ່າເພື່ອຕັ້ງເປັນສູນປະຕິບັດການໃນການສໍ້ໂກງພໍ່ແມ່ປະຊາຊົນໃນປະເທດເຮົາເນາະ, ກໍຄືກະຈາຍຕົວໄປເປັນແກ້ງຫຼາຍແກ້ງ ແລະກະຍາກໃນການປາບປາມ. ຕອນຢູ່ສາມຫຼ່ຽມທອງຄຳນີ້ບໍ່ຍາກປານໃດ ແຕ່ວ່າເຂົາເຈົ້າຍ້າຍອອກໝົດແລ້ວ ບາດນີ້ເຂົາບໍ່ໄດ້ກັບປະເທດເນາະ, ເຂົາກະຈາຍໄປຢູ່ບ່ອນອື່ນ ກໍເຮັດໃຫ້ການຕິດຕາມ ຫຼືວ່າການເຂົ້າເຖິງນີ້ມັນຍາກກວ່າເກົ່າ. ແຕ່ກະເຊື່ອສີມືຕຳຫຼວດບ້ານເຮົາສາມາດທີ່ຈະເຮັດໄດ້. ເຊິ່ງຫຼາຍຄົນກໍໜ້າຈະຮູ້ເນາະ ພໍເດົາອອກຢູ່ວ່າແກ້ງຄໍເຊັນເຕີນີ້ເຂົາຕັ້ງຖານຢູ່ບ່ອນໃດ ຫຍັງປະມານໃດ. ສ່ວນໃຫຍ່ກໍເປັນຕຶກໃຫຍ່ ຕຶກສູງ ຕຶກຫ້າງ ຕຶກທີ່ບໍ່ຄ່ອຍມີຄົນຢູ່. ຫຼາຍຄົນໜ້າຈະຮູ້ ແມ້ແຕ່ໃນຂອບເຂດນະຄອນຫຼວງວຽງຈັນຂອງເຮົາ ຫຼາຍຄົນກໍໜ້າຈະພໍປະມານໄດ້ເນາະ. ອັນນີ້ຄືເລື່ອງຂອງການປາບປາມແກ້ງຄໍເຊັນເຕີຂະໜາດໃຫຍ່. ອັນນີ້ຊົມເຊີຍເຈົ້າໜ້າທີ່ ເຊິ່ງວ່າຂ່າວເຮົານີ້ຈະຊ້າໜ້ອຍໜຶ່ງ ເນື່ອງຈາກວ່າຕ້ອງການຄວາມຊັດເຈນ ແລ້ວກໍຕ້ອງການຄວາມຖືກຕ້ອງຈາກແຟນເພຈ ຫຼືວ່າຈາກແຫຼ່ງຂໍ້ມູນທີ່ມັນເຊື່ອຖືໄດ້ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືນາຍົກລັດຖະມົນຕີຂອງ ສປປ ລາວ ແລະ ສສ ຫວຽດນາມ ແລະ ການລາຊະອານາຈັກກຳປູເຈຍ ພົບປະປຶກສາຫາລືພົວພັນການຮ່ວມມືສາມຝ່າຍ ໃນໂອກາດທີ່ວ່າເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ໃນຕອນເຊົ້າຂອງວັນທີ 8 ພຶດສະພາ 2026 ທີ່ເມືອງເຊບູ ປະເທດຟີລິບປິນ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ເຂົ້າຮ່ວມຮັບປະທານອາຫານເຊົ້າແບບເຮັດວຽກຮ່ວມກັບພະນະທ່ານ ເລ ມິງ ຮຶງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ແລະ ສົມເດັດ ຮຸນ ມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ຕາມຄຳເຊື້ອເຊີນຂອງຝ່າຍຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມສຸດ ຍອດອາຊຽນຄັ້ງທີ 48 ແລະ ກໍບັນດາກອງປະຊຸມທີ່ກ່ຽວຂ້ອງ ໃນວັນທີ 7 ຫາວັນທີ 8 ພຶດສະພາ 2026. ໃນໂອກາດນີ້ ສາມນາຍົກລັດຖະມົນຕີຕ່າງກໍໄດ້ສະແດງຄວາມປີຕິຍິນດີທີ່ໄດ້ມີໂອກາດພົບປະກັນອີກຄັ້ງໜຶ່ງ ແລະ ກໍຕີລາຄາສູງຕໍ່ກົນໄກການພົບປະລະຫວ່າງສາມນາຍົກລັດຖະມົນຕີ ກໍຄືກຳປູເຈຍ, ລາວ ແລະ ຫວຽດນາມ. ໃນໂອກາດເດີນທາງເຂົ້າຮ່ວມກອງປະຊຸມຢູ່ໃນພາກພື້ນ ແລະ ກໍສາກົນ, ເຊິ່ງບໍ່ພຽງແຕ່ເປັນເວທີແລກປ່ຽນປົກກະຕິ, ແຕ່ກໍຍັງເປັນກົນໄກການຮ່ວມມືຍຸດທະສາດອັນສຳຄັນຍິ່ງ ໃນການເພີ່ມທະວີ ແລະ ກໍຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີພິເສດ ແລະ ການຊ່ວຍເຫຼືອເຊິ່ງກັນແລະກັນທີ່ມີມາແຕ່ດົນນານຂອງສາມຊາດອິນໂດຈີນ. ພ້ອມດຽວກັນນີ້, ສາມນາຍົກລັດຖະມົນຕີໄດ້ສະແດງຄວາມຊົມເຊີຍ ແລະ ກໍຕີລາຄາສູງຕໍ່ສາຍພົວພັນມິດຕະພາບ, ການຮ່ວມມືຮອບດ້ານລະຫວ່າງສາມປະເທດ ກຳປູເຈຍ, ລາວ ແລະ ຫວຽດນາມ ທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຂັ້ມແຂງຍິ່ງຂຶ້ນ. ເຊິ່ງຜົນເດັ່ນທີ່ສຸດແມ່ນການຮ່ວມມືດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ບົນພື້ນຖານຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ ແລະ ສະແດງຄວາມເຊື່ອໝັ້ນວ່າກົນໄກການພົບປະທຸກລະດັບຈະເປັນກຳລັງຂັບເຄື່ອນ ເພື່ອຮັດແໜ້ນຄວາມສາມັກຄີ ແລະ ກໍຍົກລະດັບການຮ່ວມມືລະຫວ່າງສາມປະເທດໃຫ້ເຂົ້າສູ່ລວງເລິກຍິ່ງຂຶ້ນ. ນອກຈາກນັ້ນ, ສາມນາຍົກລັດຖະມົນຕີຍັງໄດ້ແຈ້ງສະພາບການຜົນເດັ່ນຂອງການພົວພັນຮ່ວມມືສອງຝ່າຍລະຫວ່າງ ສປປ ລາວ ແລະ ສສ ຫວຽດນາມ, ສປປ ລາວ ກັບລາຊະອານາຈັກກຳປູເຈຍ ແລະ ກຳປູເຈຍ ແລະ ຫວຽດນາມ ໃຫ້ກັນຊາບໂດຍຫຍໍ້, ພ້ອມທັງໄດ້ແລກປ່ຽນທັດສະນະກ່ຽວກັບເລື່ອງຂອງສະພາບການຜົນເດັ່ນໃນພາກພື້ນ ແລະ ສາກົນທີ່ວ່າມີຄວາມສົນໃຈຮ່ວມກັນ. ໃນໂອກາດດັ່ງກ່າວ, ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບພະນະທ່ານນາຍົກລັດຖະມົນຕີກຳປູເຈຍ ແລະ ຫວຽດນາມ ທີ່ໄດ້ສົ່ງສານສະແດງຄວາມຊົມເຊີຍໃນໂອກາດທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງ ສປປ ລາວ ອີກວາລະໜຶ່ງ, ພ້ອມທັງໄດ້ຊຸກຍູ້ການຮ່ວມມືສາມຝ່າຍໃນຂົງເຂດທີ່ເປັນບຸລິມະສິດ, ໂດຍສະເພາະແມ່ນການເຊື່ອມໂຍງດ້ານໂຄງລ່າງ, ດ້ານພະລັງງານ, ການຄ້າ, ການລົງທຶນ ແລະ ການທ່ອງທ່ຽວ ແລະ ການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນໃຫ້ເພີ່ມຂຶ້ນໃນຕໍ່ໜ້າ. ອັນນີ້ຄືເນື້ອໃນຂອງຂ່າວເນາະ, ເປັນພາບທີ່ບໍ່ຄ່ອຍເຫັນປານໃດກັບພາບຜູ້ນຳສາມຊາດອິນໂດຈີນມາເຮັດວຽກຮ່ວມກັນ, ໂດຍສະເພາະນາຍົກລັດຖະມົນຕີຂອງ ສສ ຫວຽດນາມ ຖືວ່າເປັນຄົນໃໝ່ເນາະ ທີ່ວ່າຫາກະເຂົ້າມາຮັບຕຳແໜ່ງເນາະ. ເບິ່ງຈາກສະຖານະການໂລກໃນຂະນະນີ້, ການປອງດອງ, ການສາມັກຄີ, ການຈັບມືກັນໄວ້ ໜ້າຈະເປັນສິ່ງທີ່ດີທີ່ສຸດ ແລະ ກໍປອດໄພທີ່ສຸດເນາະ, ເພາະວ່າເຮົາບໍ່ຮູ້ດອກວ່າຕໍ່ໜ້າມັນຈະເກີດຫຍັງຂຶ້ນ, ແຕ່ຖ້າວ່າເກີດຂຶ້ນແລ້ວ ເຮົາມີຄວາມພ້ອມ, ເຮົາສາມັກຄີກັນ, ເຮົາອາດຈະຊ່ວຍກັນແກ້ບັນຫາ ແລະ ກໍຈັບມືກັນຜ່ານບັນຫານີ້ໄປໃຫ້ໄດ້ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທ່ານປະທານປະເທດແຫ່ງ ສປປ ລາວ ໄດ້ຮັບເຊີນເຂົ້າຮ່ວມພິທີສະເຫຼີມສະຫຼອງວັນຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ. ໃນຂອງຂ່າວເຮົາໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ໂດຍການຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນລັດຣັດເຊຍ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງ ສປປ ລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2026 ທີ່ນະຄອນຫຼວງມົສກູຂອງສະຫະພັນລັດຣັດເຊຍ. ການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມ ເປັນໜຶ່ງໃນເຫດການປະຫວັດສາດທີ່ສຳຄັນຂອງຣັດເຊຍ ແລະ ບັນດາປະຊາຊາດ ເຊິ່ງໄດ້ຈັດຂຶ້ນເພື່ອຈາລຶກຄຸນງາມຄວາມດີ ແລະ ກໍສະແດງຄວາມຮູ້ບຸນຄຸນຕໍ່ກັບບັນດານັກຮົບກອງທັບແດງໂຊວຽດ ແລະ ກໍທຸກຄົນທີ່ເສຍສະຫຼະຊີວິດ ເພື່ອປົກປ້ອງປິຕຸພູມ ຈົນສາມາດຍາດໄດ້ໄຊຊະນະໃນສົງຄາມໂລກຄັ້ງທີສອງ. ໄຊຊະນະດັ່ງກ່າວຖືເປັນຄວາມທະນົງໃຈຂອງປະຊາຊົນສະຫະພາບໂຊວຽດໃນເມື່ອກ່ອນ ກໍຄືສະຫະພັນຣັດເຊຍໃນປັດຈຸບັນ. ການເຂົ້າຮ່ວມພິທີສະເຫຼີມສະຫຼອງໃນຄັ້ງນີ້ ມີບັນດາຜູ້ນຳ ແລະ ຜູ້ຕາງໜ້າຈາກຫຼາກຫຼາຍປະເທດເພື່ອນມິດ ແລະ ມີຫຼາຍກິດຈະກຳສຳຄັນຖືກຈັດສະແດງໃນງານດັ່ງກ່າວ, ເປັນຕົ້ນແມ່ນການສະແດງເດີນສວນສະໜາມຂອງກອງກຳລັງຂອງເຫຼົ່າຮົບຕ່າງໆ ຈາກທົ່ວປະເທດ. ໃນໂອກາດເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ຍັງໄດ້ຖືກຕ້ອນຮັບຈາກພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງຣັດເຊຍ ແລະ ໄດ້ພົບປະແລກປ່ຽນຄຳຄິດເຫັນດ້ວຍບັນຍາກາດອັນສ້າງສັນ ແລະ ກະກົງໄປກົງມາ. ສອງຝ່າຍຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືສອງຝ່າຍໃນຫຼາຍຂົງເຂດວຽກງານໃນໄລຍະຜ່ານມາ. ການໄປຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໃນຄັ້ງນີ້ ແມ່ນໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ດຳເນີນໄປຢ່າງມີຜົນສຳເລັດອັນຈົບງາມຕັ້ງແຕ່ຕົ້ນຈົນຮອດປາຍ, ທັງໄດ້ເປັນການປະກອບສ່ວນທີ່ສຳຄັນເຂົ້າໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນທີ່ເປັນມູນເຊື້ອອັນຍາວນານລະຫວ່າງສອງປະເທດລາວ ແລະ ຣັດເຊຍ ໃຫ້ກ້າວເຂົ້າສູ່ລວງເລິກ ແລະ ກໍມີໝາກຜົນນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ອັນນີ້ຄືເນື້ອໃນຂອງຂ່າວ, ທັງໝົດຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.